ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ສືບຕໍ່ລົງໂຄສະນາຫາສຽງຢູ່ເມືອງນາຊາຍທອງ ເພື່ອໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈເຖິງວິໄສທັດ, ນະໂຍບາຍອັນເປັນຂໍ້ມູນພື້ນຖານສຳຄັນໃນການຕັດສິນໃຈເລືອກເອົາຕົວແທນທີ່ດີເດັ່ນເຂົ້າໄປນັ່ງໃນສະພາ. ໃນວັນທີ 16 ກຸມພາ 2026 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 1 ມີສີ່ທ່ານ, ນຳໂດຍນາງ ດາລານີ ພົມມະວົງສາ ນຳເບີ 7 ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ສາລະພິດ ສູນວໍລະວົງ ນຳເບີ 12 ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ, ທ່ານ ທະນົງສິດ ເມືອງຈັນ ນຳເບີ 13 ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານ ນະຄອນຫຼວງວຽງຈັນ ແລະ ທ່ານນາງ ກັນທິນາ ປ້າອິນຫວນ ນຳເບີ 17 ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ ກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ ໄດ້ລົງສືບຕໍ່ໂຄສະນາ ແລະ ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງຢູ່ເມືອງນາຊາຍທອງ, ກຸ່ມສີເກີດ, ມີຄະນະຕິດຕາມຂັ້ນນະຄອນຫຼວງວຽງຈັນ, ຄະນະກຳມາທິການເລືອກຕັ້ງຂັ້ນເມືອງ, ອົງການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ໂອກາດນີ້ ທ່ານ ສົມຊາຍ ສວນບຸນມາ ເລຂາພັກບ້ານໃນບ້ານນາສ່ຽວ ໄດ້ໃຫ້ສຳພາດວ່າ ປັດຈຸບັນນີ້ບ້ານນາສ່ຽວແມ່ນມີຄວາມພ້ອມ 100% ໃນມື້ປ່ອນບັດເລືອກຕັ້ງ 22 ກຸມພາທີ່ຈະມາເຖິງນີ້. ເຖິງວ່າມາຮອດປັດຈຸບັນນີ້ເນາະ ຖືວ່າບ້ານນາສ່ຽວຂອງພວກເຮົານີ້ ຖືວ່າມີຄວາມພ້ອມເນາະ 100%. ເຊິ່ງບ້ານນາສ່ຽວຂອງພວກເຮົາກະເປັນບ້ານໜຶ່ງທີ່ຂຶ້ນກັບກຸ່ມບ້ານສີເກີດ, ນອນຢູ່ໃນ 54 ບ້ານຂອງເມືອງນາຊາຍທອງ, ມີພົນລະເມືອງທັງໝົດ 6,780 ກວ່າຄົນເນາະ ແລະ ມີຜູ້ທີ່ມີອາຍຸ 18 ປີຂຶ້ນໄປ ຫຼື ຜູ້ມີສິດປ່ອນບັດເລືອກຕັ້ງທັງໝົດ 3,978 ຄົນ ແລະ ບ້ານຂອງພວກເຮົາໄດ້ແບ່ງການປ່ອນບັດເລືອກຕັ້ງອອກເປັນສາມໜ່ວຍເລືອກຕັ້ງເນາະ. ໜ່ວຍທີ 1 ແມ່ນປ່ອນບັດເລືອກຕັ້ງຢູ່ທີ່ຫ້ອງການບ້ານນາສ່ຽວ, ໜ່ວຍທີ 2 ແມ່ນປ່ອນບັດຢູ່ຄ້າຍທະຫານ ຄ.10, ໜ່ວຍທີ 3 ແມ່ນປ່ອນຢູ່ເດີ່ນບານອາຈານເກີມົວເນາະ, ຖືວ່າແມ່ນສາມໜ່ວຍ. ທັງສາມໜ່ວຍນັ້ນ ພວກເຮົາໄດ້ກຽມຄວາມພ້ອມຢ່າງລະອຽດເນາະ, ໜຶ່ງລະແມ່ນອະນຸກຳມະການຮັບຜິດຊອບຮີບບັດ, ອະນຸກຳມະການບໍລິຫານ, ອະນຸກຳມະການວຽກງານປ້ອງກັນ. ຖືວ່າທັງສາມຮີບບັດນີ້ ພວກເຮົາໄດ້ກະກຽມອະນຸກຳມະການຮັບໃຊ້ວຽກງານການປ່ອນບັດນີ້ ຖືວ່າໄດ້ 100% ແລ້ວ. ສ່ວນສະຖານທີ່ແມ່ນພວກເຮົາກະຖືວ່າຍຶດພື້ນທີ່ກະກຽມຄວາມພ້ອມໄດ້ 100% ເນາະ, ຖືເຫຼືອແຕ່ວ່າແມ່ນມື້ວັນທີ 22 ເດືອນ 2 ປີ 2026 ແມ່ນມື້ປ່ອນບັດຂອງແທ້ເນາະ, ກະຖືວ່າເປັນມື້ທີ່ວ່າກົງກັບວັນອາທິດເນາະ, ກະຂໍເຊີນຊວນໃຫ້ພໍ່ແມ່ປະຊາຊົນໃນຂອບເຂດທົ່ວປະເທດ, ເວົ້າລວມເວົ້າສະເພາະ ກະຄືຊາວເມືອງນາຊາຍທອງ ຫຼື ປະຊາຊົນບ້ານນາສ່ຽວຂອງພວກເຮົາ ໃນຈຳນວນ 3,978 ຄົນນັ້ນ ອອກມາໃຊ້ສິດໃຊ້ສຽງຂອງຕົນເອງ ເພື່ອປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຊິ່ງບັນດາທ່ານແມ່ນເປັນຜູ້ມີສິດໃນການເລືອກບັນດາສະມາຊິກສະພາແຫ່ງຊາດ, ເລືອກຜູ້ແທນເຂົ້າໄປປະຕິບັດໜ້າທີ່ໃນສະພາ, ແມ່ນສິດ ແລະ ພັນທະຂອງພໍ່ແມ່ປະຊາຊົນເຮົາ, ປະຊາຊົນຄົນລາວ. ຂໍຮຽກຮ້ອງໃຫ້ທຸກໆຄົນອອກມາໃຊ້ສິດໃຊ້ສຽງຂອງຕົນເອງ ເພື່ອເລືອກເອົາສະມາຊິກສະພາແຫ່ງຊາດໄປເຮັດວຽກຢູ່ໃນສະພາແຫ່ງຊາດເນາະ. ຂໍເຊີນຊວນພໍ່ແມ່ປະຊາຊົນທຸກຄົນເນາະ. ເຈົ້າ, ຂໍຂອບໃຈ. ພ້ອມດຽວກັນນີ້, ປະຊາຊົນກໍໄດ້ໃຫ້ສຳພາດກ່ຽວກັບຂໍ້ສະເໜີ ແລະ ບັນຫາທີ່ຢາກໃຫ້ຕົວແທນຂອງປະຊາຊົນ ຜູ້ທີ່ຈະເຂົ້າໄປນັ່ງໃນສະພາເປັນກະບອກສຽງແທນປະຊາຊົນ ເພື່ອສະເໜີບັນຫາວ່າ. ມື້ນີ້ກະມີຄວາມປີຕິຍິນດີເນາະ ທີ່ໄດ້ເຫັນຜູ້ທີ່ມີສິດເລືອກຕັ້ງເນາະ ເຂົ້າມາພົບປະປະຊາຊົນຊາວບ້ານນາສ່ຽວເຮົານີ້ເນາະ. ຂ້າພະເຈົ້າຢາກໃຫ້ພໍ່ແມ່ປະຊາຊົນເນາະ ຜູ້ທີ່ມີສິດເລືອກຕັ້ງເນາະ ຈົ່ງເອົາໃຈໃສ່ເນາະ ໃນວັນທີ 22 ເດືອນ 2 ທີ່ຈະມາເຖິງນີ້ເນາະ, ຈົ່ງພາກັນເນາະ ພ້ອມຈິດພ້ອມໃຈກັນລົງສະໝັກເລືອກຕັ້ງເນາະ. ຂ້າພະເຈົ້າກະເປັນຜູ້ໜຶ່ງເນາະ ທີ່ເປັນຜູ້ທີ່ມີສິດເລືອກຕັ້ງ ທີ່ຈະເລືອກຕັ້ງເປັນຄັ້ງທີສອງໃນຊີວິດເນາະ. ຂ້າພະເຈົ້າກໍຢາກໄດ້ ສສ ຜູ້ທີ່ມີຄວາມຮູ້ຄວາມສາມາດເນາະ ທີ່ຈະມາພັດທະນາປະເທດຊາດເນາະ ກໍຄືບ້ານນາສ່ຽວເນາະ. ຂ້າພະເຈົ້າກໍຢາກໄດ້ ສສ ທີ່ມີຄຸນນະພາບເນາະ ທີ່ເອົາໃຈໃສ່ໃນການເບິ່ງແຍງພໍ່ແມ່ປະຊາຊົນເນາະ. ໃນເມື່ອພວກເຮົາເລືອກມາແລ້ວ ພວກເຮົາກໍຢາກໄດ້ ສສ ທີ່ມີຄຸນນະພາບເນາະ ທີ່ມາຊ່ອຍເປັນກະບອກສຽງເຂົ້າໃນສະພາເນາະ. ເຊັ່ນທີ່ບັນຫາທີ່ພວກເຮົາພົບເຈີປັດຈຸບັນນີ້ແມ່ນເວົ້າເລື່ອງພື້ນຖານໂຄງລ່າງເນາະ ກໍຄືຖະໜົນຫົນທາງເນາະ ບໍ່ຄ່ອຍງາມປານໃດບ້ານເຮົາເນາະ. ອັນທີສອງແມ່ນກ່ຽວກັບໄຟຟ້າເນາະ ບໍ່ຄ່ອຍພໍພຽງ ປະຊາຊົນເພີ່ມຂຶ້ນ ແຕ່ວ່າໄຟຟ້າຂອງເຮົາຍັງບໍ່ເພີ່ມຂຶ້ນເນາະ. ແລະກະນ້ຳປະປາເນາະ ນ້ຳປະປາຍັງບໍ່ທົ່ວເຖິງເນາະ. ຢາກໃຫ້ທາງ ສສ ເຮົາຜູ້ທີ່ໄດ້ຮັບເລືອກຕັ້ງແລ້ວເນາະ ຈົ່ງເອົາໃຈໃສ່ເນາະ ໃນສາມຢ່າງນີ້ທີ່ຂ້າພະເຈົ້າຜູ້ທີ່ມີສິດເລືອກຕັ້ງໄດ້ສະເໜີເນາະ. ເຈົ້າ ຂ້າພະເຈົ້າເນາະ ຂໍເຊີນຊວນພໍ່ແມ່ປະຊາຊົນຊາວບ້ານນາສ້ຽວເຮົາເນາະ ຈົ່ງພ້ອມກັນເນາະ ໃນວັນທີ 22 ທີ່ຈະມາເຖິງນີ້ເນາະ ມາກາບັດເລືອກຕັ້ງເອົາຜູ້ແທນ ຜູ້ທີ່ທ່ານຄິດວ່າຈະມາຊ່ອຍທ່ານໃນການພັດທະນາບ້ານເມືອງເນາະ. ເຈົ້າ ຂໍເຊີນຊວນເດີ.